ຄົນສາມປະເພດ ທີ່ວ່າມີຜົນລັບຕ່າງກັນ. ປະເພດທີໜຶ່ງເນາະ ກໍຄືປະເພດທີ່ວ່າຄິດແລ້ວບໍ່ລົງມືເຮັດ. ປະເພດນີ້ຈະເປັນປະເພດທີ່ວ່າຄິດຫຼາຍ, ຄິດຢ້ານໄປກ່ອນ, ຄິດວ່າຖ້າເຮົາເຮັດນີ້ເຮົາໄດ້ ແຕ່ເຮົາບໍ່ເຮັດດອກ. ຄິດວ່າຖ້າເຮົາເຮັດແລ້ວມັນຄືຊິບໍ່ໄດ້. ຄິດວ່າມັນມີຫຼາຍຂັ້ນຕອນໄປໂພດ. ຄິດວ່າມັນຊ້າເກີນໄປ. ຄິດວ່າມັນຍາກເກີນໄປ. ຄິດວ່າມີຫຼາຍຄົນໄປ, ມີຄູ່ແຂ່ງຫຼາຍ. ຄິດວ່າໂຕເອງນີ້ຍັງບໍ່ທັນພ້ອມໄປເສັງ, ຍົກຕົວຢ່າງ ຫຼືວ່າໄປຮຽນຕໍ່. ຄິດວ່າຄວາມສາມາດໂຕເອງຍັງບໍ່ຮອດ. ຄິດວ່າຖ້າເສັງແລ້ວບໍ່ໄດ້ ຊິເຮັດແນວໃດ? ຄິດວ່າຖ້າເສັງແລ້ວໄດ້ ຄອບຄົວຊິເປັນແນວໃດ? ຖ້າໄດ້ໄປ ຊິເອົາຄອບຄົວໄປນຳບໍ່? ຫຼືວ່າພໍ່ແມ່ເດ? ຫຼາຍອັນເນາະ. ຄົນປະເພດນີ້ກໍຄືແມ່ນຄິດຢ່າງດຽວເລີຍ, ຄິດຢູ່ໃນຫົວ, ຄິດທົບໄປທົບມາ, ແຕ່ວ່າຈະບໍ່ລົງມືປະຕິບັດ. ເຊິ່ງວ່າຖ້າຄົນປະເພດນີ້ກໍຄືແມ່ນເປັນນັກຄິດເນາະ, ແຕ່ຈະບໍ່ສຳເລັດ, ຄິດແລ້ວກໍຢ້ານໄປເອງ. ປະເພດທີສອງ ປະເພດທີ່ວ່າປະຕິບັດ. ປະເພດນີ້ແມ່ນປະຕິບັດຢ່າງດຽວ, ເປັນພວກມັກລົງມືໂຕຈິງເນາະ, ແຕ່ຈະບໍ່ຄິດຫຼາຍ ແລ້ວກໍຈະບໍ່ຄິດ. ຖ້າສົມມຸດໄດ້ຮັບຄຳສັ່ງມາເນາະ ກໍຈະແມ່ນເຮັດເລີຍ, ຂ້ອຍນີ້ແມ່ນເຮັດລູກດຽວເລີຍ, ເຊິ່ງວ່າຈະໃຊ້ແຮງງານເປັນສ່ວນໃຫຍ່ ແລ້ວເຮົາຈະບໍ່ໄດ້ໃຊ້ຄວາມຄິດຫຼາຍ. ເຊິ່ງປະເພດນີ້ຈະແມ່ນເວລາທີ່ວ່າເຮັດແລ້ວເນາະ ຈະຮູ້ສຶກທໍ້ຖອຍ. ເວລາທີ່ວ່າຖ້າຫາກວ່າໄດ້ຮັບການຕິເຕືອນບໍ່ເນາະ ຫຼືວ່າເວົ້າງ່າຍໆ ກໍຄືແມ່ນຄຳເຫັນ ຫຼືວ່າຟີດແບັກຈາກຜູ້ບັງຄັບບັນຊາເນາະ ຫຼືວ່າເຮົາບໍ່ເຫັນຜົນ. ຖ້າສົມມຸດເຮົາເວົ້າເລື່ອງການທີ່ວ່າຈະໄປຮຽນຕໍ່ເນາະ ປະເພດນີ້ນີ້ແມ່ນລຸຍເສັງຢ່າງດຽວ, ແຕ່ວ່າສິ່ງທີ່ໄດ້ຮັບກໍຄືແມ່ນບໍ່ໄດ້ສຶກສາເບິ່ງກ່ອນວ່າຂັ້ນຕອນມັນເປັນແນວໃດເນາະ. ສະໝັກກະສະໝັກເນາະ, ໂອເຄ ຂ້ອຍຢາກໄປ ຂ້ອຍເຮັດ, ຂ້ອຍຮຽນພາສາອັງກິດ ຂ້ອຍຢາກໄດ້ຄະແນນ IELTS ສູງ ຂ້ອຍເຮັດ, ໄປເສັງ ບໍ່ໄດ້, ຮຽນຫຼາຍ ບໍ່ໄດ້, ແລ້ວຈະເຮັດໃຫ້ທໍ້ ເພາະຮູ້ສຶກວ່າຕົວເອງນີ້ໃຊ້ແຮງງານຫຼາຍ, ຮູ້ວ່າຕົວເອງນີ້ທຸ່ມເທຫຼາຍ, ແຕ່ວ່າມັນບໍ່ເຫັນຜົນຄືຕົວເອງຕ້ອງການ. ຕົວນີ້ຈະເຮັດໃຫ້ທໍ້, ເຮັດໃຫ້ນ້ອຍໃຈ, ເຮັດໃຫ້ເກີດຄວາມຄິດຄືວ່າບໍ່ຢາກເຮັດຕໍ່, ເຮັດໃຫ້ຮູ້ວ່າຄືວ່າຄຸນຄ່ານີ້ມັນຫຼຸດລົງ. ເຊິ່ງວ່າພວກນີ້ຈະເປັນປະເພດທີ່ວ່າລົງມືເຮັດຢ່າງດຽວ, ຈະບໍ່ຄິດກ່ອນທີ່ຈະເຮັດເນາະ. ບັດນີ້ມາເບິ່ງປະເພດທີສາມ, ຄິດແລ້ວລົງມືປະຕິບັດ. ພວກນີ້ຈະເປັນປະເພດທີ່ວ່າປະສົບຜົນສຳເລັດ, ເພາະວ່າເຂົາເຈົ້າຈະຄິດແຍກອອກມາເນາະ, ເຂົາເຈົ້າຄິດວ່າຢ້ານ ມີເນາະ, ເຂົາເຈົ້າຈະມີຄວາມຄິດທີ່ຢ້ານ, ມີຄວາມຄິດວ່າມັນຍາກ, ມີຄວາມຄິດວ່າຄວາມຮູ້ຂອງຕົວເອງຍັງບໍ່ທັນພໍ, ມີຄວາມຄິດທີ່ວ່າຕົວເອງຍັງບໍ່ທັນໄດ້ພ້ອມ, ມີຄວາມຄິດທີ່ວ່າພາສາອັງກິດຍັງບໍ່ດີພໍ, ມີຄວາມຄິດທີ່ວ່າຖ້າໄດ້ແລ້ວຊິເຮັດແນວໃດ. ແຕ່ສິ່ງທີ່ຕ່າງຈາກການທີ່ວ່າຄິດ ກໍຄືເຂົາເຈົ້າຈະມີການວາງແຜນ, ເຂົາເຈົ້າຈະມີການແຍກອອກມາ. ຕົວຢ່າງ ແຜນປີ, ຖ້າຂ້ອຍຊິໄປ, ໂອເຄ ປີໜ້າຂ້ອຍຊິໄປ, ສິ່ງທີ່ຂ້ອຍຈະຕ້ອງໄດ້ກຽມມີຫຍັງແດ່? ໜຶ່ງ ພາສາອັງກິດຂ້ອຍບໍ່ພ້ອມ, ໂອເຄ ດ້ານໃດທີ່ຂ້ອຍບໍ່ພ້ອມ? ທັກສະໃດທີ່ຂ້ອຍບໍ່ພ້ອມ? ເຂົາເຈົ້າຈະແຍກຕົວນັ້ນອອກມາ ແລ້ວເຂົາເຈົ້າຈະໄປສຸມໃສ່ຕົວນັ້ນ. ສອງ ຖ້າຄອບຄົວຂ້ອຍເດ, ຖ້າຂ້ອຍໄດ້ ຄອບຄົວຂ້ອຍຊິຢູ່ແນວໃດ? ຊິໄປນຳຂ້ອຍບໍ່? ເຂົາເຈົ້າກໍຈະໄປສຶກສາເບິ່ງນະໂຍບາຍ, ນະໂຍບາຍຂອງທຶນເນາະ ວ່າທຶນນີ້ສະໜັບສະໜູນໃຫ້ຄອບຄົວໄປບໍ່? ສາມ ຢ້ານວ່າບໍ່ໄດ້, ຢ້ານວ່າຖ້າສົມມຸດວ່າໄປເສັງແລ້ວບໍ່ໄດ້ ຄົນອື່ນຊິເວົ້າໃຫ້. ປະເພດນີ້ກໍຄືແມ່ນບໍ່ເປັນຫຍັງເນາະ, ໃຫ້ໄດ້ເຮັດກ່ອນ, ເສັງບໍ່ໄດ້ ແຕ່ວ່າໄດ້ລອງແລ້ວ ບໍ່ເສຍໃຈ. ແລ້ວປະເພດນີ້ຈະວາງແຜນ, ຈະແຍກແຕ່ລະຢ່າງເນາະ ໃນສິ່ງທີ່ເຂົາເຈົ້າຄິດ, ແຍກອອກເປັນຂັ້ນເປັນຕອນ ແລ້ວລົງມືປະຕິບັດໄປເທື່ອລະເລັກເທື່ອລະໜ້ອຍ. ຈາກແຜນປີເນາະ ແຍກອອກມາແຜນ 6 ເດືອນ, ແຍກອອກມາເປັນແຜນ 3 ເດືອນ, ແລ້ວກໍແຜນເດືອນ, ແຜນອາທິດ ເພື່ອຈະໃຫ້ຮູ້ວ່າ ໂອເຄ ຂ້ອຍຈະຮຽນໄປເທື່ອລະໜ້ອຍ, ບໍ່ຄິດຫຼາຍໄປກ່ອນ, ກໍຄືຄິດຢ້ານໄປກ່ອນ, ຄິດທົບໄປທົບມາແລ້ວບໍ່ໄດ້. ສະນັ້ນປະເພດທີສາມ ເປັນປະເພດທີ່ຄິດວາງແຜນກ່ອນລົງມືປະຕິບັດ ແລ້ວຈະເຮັດໃຫ້ຜົນຂອງການປະຕິບັດເນາະ ໄດ້ຮັບປະສິດທິພາບສູງກ່ອນການທີ່ວ່າເຮົາຈະໄປເຮັດຢ່າງດຽວ ໂດຍທີ່ວ່າເຮົາບໍ່ໄດ້ມີແຜນການຫຍັງເລີຍ. ສະນັ້ນເຮົາຕ້ອງໄດ້ມາຄິດເບິ່ງວ່າ ການທີ່ວ່າເຮົາຈະຫຍັບເຂົ້າໃກ້ເປົ້າໝາຍ ຫຼືວ່າການທີ່ເຮົາຈະຫຍັບເຂົ້າໃກ້ຄວາມຝັນຂອງເຮົາເນາະ ເຮົາຈະຕ້ອງເປັນຄົນປະເພດໃດ ເພື່ອຈະຊ່ວຍໃຫ້ເຮົາ ຊຸກຍູ້ໃຫ້ເຮົາເຂົ້າຫາເປົ້າໝາຍຂອງເຮົາຫຼາຍຂຶ້ນ. ແລະ ອີກຢ່າງ ຄົນປະເພດທີສາມເນາະ ຈະພະຍາຍາມຊອກເບິ່ງວ່າຜູ້ໃດທີ່ວ່າຈະສາມາດຊ່ອຍຂະເຈົ້າໄດ້. ຄົນທີ່ເຄີຍປະສົບຜົນສຳເລັດມາກ່ອນເນາະ ມີບໍ່? ຖ້າມີ ເຮົາຈະຮຽນຮູ້ຫຍັງແດ່ຈາກຄົນກຸ່ມນັ້ນ ເພື່ອຫຼີກລ່ຽງຄວາມສ່ຽງໃນການທີ່ວ່າລົ້ມເຫຼວ ຫຼືວ່າຊ້ຳກັນກັບຄົນອື່ນ? ອັນນີ້ເປັນຄວາມຄິດທີ່ວ່າຄົນປະເພດທີສາມນີ້ຄິດເນາະ. ເຮົາຊິລົ້ມເຫຼວ ໂອເຄ ເຮົາຕ້ອງເບິ່ງວ່າຄົນອື່ນເຄີຍເຮັດມາກ່ອນບໍ່ ແລ້ວເຮົາຊິເອົາຄວາມຮູ້ໂຕໃດ ເຮົາຊິໄປຕິດຕໍ່ກັບເຈົ້າແນວໃດ ເພື່ອໃຫ້ໄດ້ຄວາມຮູ້ໂຕນັ້ນ ແລ້ວຂະເຈົ້າຈະເອົາຄວາມຮູ້ໂຕນັ້ນມາປັບໃຊ້ ເພື່ອຫຼີກລ່ຽງຄວາມສ່ຽງທີ່ວ່າຈະເຮັດໃຫ້ຂະເຈົ້າລົ້ມເຫຼວເນາະ ຫຼືວ່າເສັງບໍ່ຜ່ານບໍ່ ໃບສະໝັກບໍ່ຜ່ານບໍ່ເນາະ ຄະແນນ IELTS ບໍ່ຮອດບໍ່ ຫຼືວ່າໃຊ້ເວລາຍາວກວ່າເກົ່າບໍ່ ຫຼືສັ້ນກວ່າເກົ່າບໍ່. ອັນນີ້ຈະແມ່ນເປັນຂອງຄົນປະເພດທີສາມ ກໍຄືຄົນທີ່ວ່າປະສົບຜົນສຳເລັດ. ແລ້ວເຮົາກໍຕ້ອງໄດ້ລອງເບິ່ງວ່າ ຖ້າເຮົາຢາກປະສົບຜົນສຳເລັດ ເຮົາຢາກເປັນຄົນປະເພດໃດ? ຄົນປະເພດທີໜຶ່ງບໍ? ຄິດແຕ່ບໍ່ໄດ້ລົງມືທຳ? ຫຼືຄົນປະເພດທີສອງ ເຮັດຢ່າງດຽວ ປະຕິບັດຢ່າງດຽວ ບໍ່ມີການວາງແຜນ? ຫຼືເຮົາຢາກເປັນຄົນປະເພດທີສາມ ທີ່ມີການວາງແຜນ ຫາຜູ້ຊ່ວຍ ແລ້ວຫຍັບເຂົ້າໃກ້ເປົ້າໝາຍໄວຂຶ້ນ? ຝາກໄວ້ເນາະ, ຂ້າພະເຈົ້າຫວັງວ່າຂໍ້ມູນໂຕນີ້ເນາະ ຈະເປັນການຜັກດັນ ແລະ ຊຸກຍູ້ ລວມເຖິງຫາທາງອອກໃຫ້ທ່ານ, ເຮັດໃຫ້ທ່ານສາມາດຫຍັບເຂົ້າໃກ້ເປົ້າໝາຍຂອງທ່ານ, ເຮັດໃຫ້ທ່ານສາມາດສານຝັນຂອງທ່ານຕໍ່ໄດ້ເນາະ, ໂດຍທີ່ວ່າເຮົາຫຼີກລ່ຽງທີ່ຈະມີຄວາມສ່ຽງ ຫຼືວ່າການທີ່ວ່າຈະເຮັດໃຫ້ທ່ານຖອຍຫ່າງຈາກຄວາມຝັນຂອງທ່ານ. ແລ້ວພົບກັນໃໝ່, ໂຊກດີ!